ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທຝັ່ງລາວເນາະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນຈັນ Channel ອີກແລ້ວພໍ່ແມ່ພີ່ນ້ອງ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ບ່າວຈັນມາຖ່າຍຄລິບ. ກ່ອນອື່ນບ່າວຈັນກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວຈັນນຳແດ່ເດີພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍມາຖ່າຍພິທີປະຈຳວັນຂອງບ່າວຈັນພໍ່ແມ່ພີ່ນ້ອງເອີຍ ແຕ່ລະມື້ເນາະ. ບ່າວຈັນມື້ນີ້ໄດ້ມາແລ້ວພໍ່ແມ່ພີ່ນ້ອງ ໄດ້ມາແຕ່ຫາເປັດຫາໄກ່ພໍ່ແມ່ພີ່ນ້ອງ. ນີ້ລະ ໄດ້ມາມື້ນີ້ກໍໄດ້ປະມານ 10 ກວ່າໂຕພໍ່ແມ່ພີ່ນ້ອງເນາະ. ໃສ່ມໍເຕີໄຊມາພໍ່ແມ່ພີ່ນ້ອງເອີຍ ລຸຍນ້ຳລຸຍໂຄນມາພໍ່ແມ່ພີ່ນ້ອງ ລຸຍນ້ຳຫ້ວຍມາເລີຍພໍ່ແມ່ພີ່ນ້ອງເອີຍເນາະ. ກະຊີວິດຂອງບ່າວຈັນນີ້ກະບໍ່ຮູ້ວ່າເຈີຫຍັງແດ່ພໍ່ແມ່ພີ່ນ້ອງ ຫຼາຍຢ່າງຫຼາຍສິ່ງທີ່ບ່າວຈັນຜ່ານອຸປະສັກມາພໍ່ແມ່ພີ່ນ້ອງເນາະ. ໂດຍຕອນນີ້ກະບ່າວຈັນກະໄດ້ຖ່າຍທຳຊີວິດປະຈຳວັນໃຫ້ທັງພໍ່ແມ່ພີ່ນ້ອງຂອງເຮົາ FC ຂອງເຮົາໄດ້ຮັບໄດ້ຊົມກັນພໍ່ແມ່ພີ່ນ້ອງເອີຍ. ເພາະວ່າສິ່ງທີ່ລຳບາກຍາກແຄ້ນຂອງບ່າວຈັນພໍ່ແມ່ພີ່ນ້ອງທຸກມື້ເນາະ ທຸກມື້ກໍວິ່ງເຕັ້ນຫາພໍ່ແມ່ພີ່ນ້ອງເອີຍ ເພາະວ່າເພື່ອຄອບຄົວພໍ່ແມ່ພີ່ນ້ອງເອີຍເນາະ. ໂດຍອັນນີ້ກໍມາແຕ່ຊື້ໄກ່ພໍ່ແມ່ພີ່ນ້ອງ ຊື້ໄກ່ຕາມທົ່ງນາພໍ່ແມ່ພີ່ນ້ອງ ຫຼືວ່າຊື້ເປັດຕາມທົ່ງນາເນາະ. ເພາະວ່າຖ້າເພິ່ນບໍ່ໄດ້ມີນຳບ້ານກໍຕ້ອງອອກໄປທົ່ງນາພໍ່ແມ່ພີ່ນ້ອງ ມີນາດົງກໍຕ້ອງໄປນາດົງພໍ່ແມ່ພີ່ນ້ອງເອີຍ. ກະຊີວິດຂອງບ່າວຈັນນີ້ກໍສູ້ຊົນທົນຄິດພໍສົມຄວນພໍ່ແມ່ພີ່ນ້ອງເອີຍເນາະ. ກໍໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງເຮົາຮັບຊົມເດີພໍ່ແມ່ພີ່ນ້ອງ. ອັນນີ້ເປັນຫົນທາງພໍ່ແມ່ພີ່ນ້ອງ ອັນນີ້ກໍນ້ຳເພິ່ງຈະແຫ້ງພໍ່ແມ່ພີ່ນ້ອງເອີຍ. ທາງແຫ່ງນີ້ກໍເປັນທາງໄປບ້ານນ້ອຍກັບບ້ານໃຫຍ່ພໍ່ແມ່ພີ່ນ້ອງ ຫຼືວ່າອອກໄປທາງພູ້ນແຫຼະ ທາງບ້ານດຸນຍາງພຸ້ນແຫຼະພໍ່ແມ່ພີ່ນ້ອງເອີຍເນາະ. ເພາະທາງເສັ້ນນີ້ພໍ່ແມ່ພີ່ນ້ອງ ກໍເປັນວິ່ງຕາມຫ້ວຍພໍ່ແມ່ພີ່ນ້ອງເນາະ ເພາະວ່າລົດກະແລ່ນຕາມຫ້ວຍໂນ້ນ ທ່າຂຶ້ນຢູ່ທາງພຸ້ນພໍ່ແມ່ພີ່ນ້ອງ ພຸ້ນນະ ໄກຄັກພໍ່ແມ່ພີ່ນ້ອງເນາະ. ກະລອຍນ້ຳໄປພໍ່ແມ່ພີ່ນ້ອງເອີຍ. ສີ່ຫ້າມື້ຜ່ານມານີ້ ນ້ຳນີ້ຍັງຢູ່ປະມານພຽງກາງຂາຫົວເຂົ່າພໍ່ແມ່ພີ່ນ້ອງເນາະ. ເຮົາກະໄດ້ສູ້ຊົນ ແລ້ວກະໄດ້ລຸຍໄປພໍ່ແມ່ພີ່ນ້ອງ ເພາະວ່າຕາໂຄ້ງມັນຊິໄກພໍ່ແມ່ພີ່ນ້ອງເນາະ. ໂຄ້ງທາງບ້ານພີນພຸ້ນກະໄກພໍ່ແມ່ພີ່ນ້ອງ. ນີ້ກະລົດຂອງບ່າວຈັນນີ້ກະຕົກນ້ຳໄປ ປີທີ່ແລ້ວນີ້ເສຍສ້ອມພໍ່ແມ່ພີ່ນ້ອງ ຫຼືວ່າໄປເປົ່າອີ່ຫຍັງ ເປົ່ານ້ຳເປົ່າຫຍັງອອກພໍ່ແມ່ພີ່ນ້ອງ ເບິດ 2,500,000 ກີບພໍ່ແມ່ພີ່ນ້ອງເນາະ ລົດຄັນນີ້ເນາະ. ເພາະວ່າເປັນເພາະນ້ຳໃນຫ້ວຍ ຫຼືວ່ານ້ຳໃນທາງນີ້ພໍ່ແມ່ພີ່ນ້ອງເອີຍເນາະ. ໂດຍບ່າວຈັນກໍໄດ້ຖ່າຍທຳເລີຍພໍ່ແມ່ພີ່ນ້ອງ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ຂອງເຮົາໄດ້ຕິດຕາມຮັບຊົມເນາະ. ເພາະວ່າຊີວິດຂອງບ່າວຈັນເປັນຈັ່ງໃດພໍ່ແມ່ພີ່ນ້ອງ ບາງຄົນກໍຊີວິດເປັນແນວໃດປະມານນີ້ນະພໍ່ແມ່ພີ່ນ້ອງ. ກໍຄືຊີວິດຂອງບ່າວຈັນກໍສູ້ຊົນອີ່ຫຼີພໍ່ແມ່ພີ່ນ້ອງເນາະ ສູ້ຊົນເພື່ອຄອບຄົວພໍ່ແມ່ພີ່ນ້ອງ. ກໍຄືຄອບຄົວເຮົານີ້ກໍຄືເພື່ອລູກເພື່ອເຕົ້າເພື່ອຄອບຄົວແຫຼະພໍ່ແມ່ພີ່ນ້ອງເນາະ. ໂດຍຖ້າວ່າມີ FC ເນາະ ທ່ານໃດເນາະ ຢາກໃຫ້ໄປຫາເຂດທີ່ວ່າລຳບາກ ຫຼືວ່າທຸກຍາກ ຫຼືວ່າເປັນເຂດແມ່ຮ້າງແມ່ໝ້າຍ ພໍ່ແມ່ພີ່ນ້ອງເອີຍ ຖ້າວ່ານ້ຳເຕັມຫ້ວຍເນາະ ກະບ່າວຈັນກະຊິໄດ້ໂຄ້ງໄປທາງພຸ້ນ ມັນກະຊິໄກ ພໍ່ແມ່ພີ່ນ້ອງເອີຍເນາະ ມັນກະຊິໄກເນາະ. ຖ້າເຮົາລັດໄປນີ້ ພໍ່ແມ່ພີ່ນ້ອງ ບ້ານໂຄກນ້ອຍນີ້ກະຊິບໍ່ໄກແຮງ ພໍ່ແມ່ພີ່ນ້ອງ ຈາກບ້ານໂຄກໃຫຍ່ໄປກະປະມານ 2 ກິໂລ ພໍ່ແມ່ພີ່ນ້ອງເອີຍ. ຖ້າວ່າເຮົາອອກທາງເສັ້ນພຸ້ນນະ ມັນຊິໄກກວ່າ ພໍ່ແມ່ພີ່ນ້ອງເອີຍເນາະ. ເວລາຝົນຕົກ ພໍ່ແມ່ພີ່ນ້ອງ ນ້ຳມັນກໍຊິຢູ່ປະມານນີ້ ພໍ່ແມ່ພີ່ນ້ອງ ກໍຊິປະມານພຽງຄໍເຮົາພີ້ແຫຼະ ພໍ່ແມ່ພີ່ນ້ອງ ຫຼືວ່າພຽງແອວເນາະ. ແຕ່ຝົນຕົກ ອັນນີ້ເພິ່ງຈະແຫ້ງແລ້ວ ພໍ່ແມ່ພີ່ນ້ອງເອີຍ ຫາກໍຍັງບໍ່ແຫ້ງຄັກປານໃດເນາະ. ຖ້າລົງໄປນີ້ກໍຕົງຕະຫຼຸກມັນພຸ້ນນະ ພໍ່ແມ່ພີ່ນ້ອງ ອາດຊິພຽງຫົວເຂົ່າ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າຄົນຍັງບໍ່ຮູ້ເສັ້ນທາງ ຫຼືວ່າຍັງບໍ່ຈັກທາງຫຼົບທາງຫຼີກ ພໍ່ແມ່ພີ່ນ້ອງ ກໍມີສິດທີ່ຈະວ່າລົດຊິຕົກນ້ຳ ຫຼືວ່າລົດເສຍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍບ່າວຈັນກໍໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງເຮົາໄດ້ຕິດຕາມຊີວິດຂອງບ່າວຈັນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຊີວິດປະຈຳວັນຂອງບ່າວຈັນກໍຄືຫາຂອງຂາຍ ເວົ້າງ່າຍໆ ພໍ່ແມ່ພີ່ນ້ອງເນາະ ຫຼືວ່າມີໃຜຊິມີເປັດມີໄກ່ບໍ່ ພໍ່ແມ່ພີ່ນ້ອງ ບ່າວຈັນກໍຮັບຊື້ ພໍ່ແມ່ພີ່ນ້ອງເນາະ. ໂດຍຮັບຊື້ ຊື້ເປັດຊື້ໄກ່ ແລ້ວກໍໄປສົ່ງທີ່ທ້ອງຕະຫຼາດ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນນະ ພໍ່ແມ່ພີ່ນ້ອງ ແຕ່ລະມື້ກະບ່າວຈັນກະລຸຍທາງເສັ້ນນີ້ໄປ ພໍ່ແມ່ພີ່ນ້ອງ ຫຼືວ່າອອກໄປທາງສູ່ໄປບ້ານໂຄກນ້ອຍ ພໍ່ແມ່ພີ່ນ້ອງ. ນ້ຳເລິກເລີຍ ພໍ່ແມ່ພີ່ນ້ອງເນາະ. ຕົງນີ້ມັນຈະເປັນຕະຫຼຸກ ພໍ່ແມ່ພີ່ນ້ອງເອີຍ. ຖ້າໄປຕາມຂອບໆນີ້ຊິລົ້ມ ພໍ່ແມ່ພີ່ນ້ອງເນາະ. ໄປແຖວກາງເລີຍ ພໍ່ແມ່ພີ່ນ້ອງ ໄປເລນນີ້ເນາະ ນ້ຳກະຊິບໍ່ເລິກແຮງ ພໍ່ແມ່ພີ່ນ້ອງ. ກະຢາກໃຫ້ພໍ່ແມ່ພີ່ນ້ອງເຮົາເນາະ ລະມັດລະວັງ ພໍ່ແມ່ພີ່ນ້ອງເອີຍ ໄປນ້ຳ ໃນຫ້ວຍນີ້ເນາະ ເພາະວ່າລົດຂອງບ່າວຈັນນີ້ກໍໄດ້ໄປລ້າງ ຫຼືວ່າໄປໄລ່ນ້ຳອອກ ພໍ່ແມ່ພີ່ນ້ອງ ໃຫ້ທາງຊ່າງເພິ່ນປ່ຽນອີ່ຫຍັງຫຼາຍຢ່າງເລີຍ ພໍ່ແມ່ພີ່ນ້ອງເອີຍ ເພາະວ່າລົດຕົກນ້ຳເນາະ ຈົມນ້ຳ ເວລາເຫັນໝູ່ລຸຍ ພໍ່ແມ່ພີ່ນ້ອງ ຫຼືວ່າກໍຢາກລຸຍເນາະ ເພາະວ່າອັນນັ້ນມັນກໍພໍດີວ່າຈັນກໍຕົກຕະລຸກນີ້ພໍດີ ພໍ່ແມ່ພີ່ນ້ອງເອີຍ ລົດກໍເລີຍເສຍໄປ ພໍ່ແມ່ພີ່ນ້ອງເອີຍ ກໍມາສ້ອມກໍເບິດ 2,500,000 ກີບ ພໍ່ແມ່ພີ່ນ້ອງເອີຍ ກໍສຳລັບທີ່ຄົນທີ່ບໍ່ມີ ຄືບ່າວຈັນນີ້ກໍຄືຊິຫາຍາກຢູ່ ພໍ່ແມ່ພີ່ນ້ອງເນາະ ຖ້າສຳລັບຄົນທີ່ວ່າມີເງິນ ພໍ່ແມ່ພີ່ນ້ອງ ກໍບໍ່ຫຼວງບໍ່ຫຼາຍເນາະ ພໍ່ແມ່ພີ່ນ້ອງ ເງິນ 2,500,000 ກີບເນາະ ກໍສຳລັບບ່າວຈັນນີ້ກໍຖືວ່າຫາເກືອບຫຼາຍມື້ເຕີບ ພໍ່ແມ່ພີ່ນ້ອງເນາະ ເຕີ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍໄລ່ໄກ່ມາ ພໍ່ແມ່ພີ່ນ້ອງ ພຸ້ນນະ ໄລ່ໄກ່ມາ ໄດ້ເປັດມາ ໄດ້ເປັດມານຳ ໄກ່ມານຳ ພໍ່ແມ່ພີ່ນ້ອງ ຈະຫອຍມາແບບນີ້ ພໍ່ແມ່ພີ່ນ້ອງເນາະ ແຂວນມາ ມື້ນີ້ໄລ່ເປັດຈັກໂຕດີເນາະ ພໍ່ແມ່ພີ່ນ້ອງເນາະ ສອງ ສີ່ ຫົກ ໄດ້ເປັດຫົກໂຕ ພໍ່ແມ່ພີ່ນ້ອງເອີຍ ໄກ່ 10 ກໍລວມເປັນ 16 ໂຕ ພໍ່ແມ່ພີ່ນ້ອງ ກໍພາຍໃນ 16 ໂຕນີ້ເນາະ ພໍ່ແມ່ພີ່ນ້ອງ ແລ້ວກໍໄດ້ກຳໄລພໍຢູ່ລອດ ພໍ່ແມ່ພີ່ນ້ອງ ຫຼືວ່າໄດ້ຄ່ານ້ຳເມືອກນ້ຳມັນປະມານນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າເຮົາໄປຫາຖ່າຍຄລິບ ຫຼືວ່າໄປຊ່ວຍເຫຼືອຄົນແດ່ ພໍ່ແມ່ພີ່ນ້ອງ ຖ້າເຮົາເຫັນແບບນີ້ເນາະ ເຮົາກໍຕ້ອງເອົາມາຄືກັນ ພໍ່ແມ່ພີ່ນ້ອງເອີຍເນາະ ເພື່ອວ່າພໍຢູ່ລອດເນາະ ພໍ່ແມ່ພີ່ນ້ອງ ອັນນີ້ກໍເປັນຊີວິດປະຈຳວັນຂອງບ່າວຈັນ ພໍ່ແມ່ພີ່ນ້ອງ ຫາທຸກມື້ນີ້ກໍຄືຫາຊື້ໄກ່ ພໍ່ແມ່ພີ່ນ້ອງເອີຍເນາະ ໂດຍແລ້ວກໍໄປຫາຂາຍກາແຟ ຫຼືວ່າຂາຍທາງເຊົ້າ ພໍ່ແມ່ພີ່ນ້ອງ ຫຼືຂາຍຊາລົດຄວາມອ້ວນນຳ ພໍ່ແມ່ພີ່ນ້ອງເນາະ ອັນນີ້ກໍເປັນອາຊີບເສີມ ພໍ່ແມ່ພີ່ນ້ອງເນາະ ໂດຍອາຊີບຫຼັກໆຂອງບ່າວຈັນນີ້ກໍຄືໄປຖ່າຍຄລິບ ພໍ່ແມ່ພີ່ນ້ອງ ຫຼືວ່າຄົ້ນຄວ້າຫາທີ່ຄອບຄົວທີ່ຍາກຈົນ ພໍ່ແມ່ພີ່ນ້ອງເອີຍເນາະ ກໍຢາກໃຫ້ຄອບຄົວທີ່ຍາກຈົນນີ້ມີຢູ່ມີໃຊ້ ມີມືນຕາອ້າປາກໄດ້ ພໍ່ແມ່ພີ່ນ້ອງເອີຍ ຖ້າບ່າວຈັນໄດ້ຍື່ນມືເຂົ້າໄປຊ່ວຍເຫຼືອເພິ່ນ ພໍ່ແມ່ພີ່ນ້ອງເນາະ ກໍທາງຜູ້ໃຫຍ່ໃຈດີ ຫຼືວ່າ FC ພໍ່ແມ່ພີ່ນ້ອງ ເພິ່ນກໍຊິຍື່ນມືເຂົ້າມາອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວຈັນກໍໄດ້ຄົ້ນຄວ້າຫາເຂດທີ່ລຳບາກມາກໆທີ່ສຸດ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ບ່າວຈັນແດ່ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າສູ້ຊົນເພື່ອຄອບຄົວ ພໍ່ແມ່ພີ່ນ້ອງ ຫຼືວ່າເພື່ອອະນາຄົດເນາະ ຂອງລູກຂອງຫຼານ ພໍ່ແມ່ພີ່ນ້ອງເອີຍ ຕໍ່ໆໄປເນາະ ຕອນນີ້ກໍບ່າວຈັນກໍໄດ້ຜ່ານນ້ຳຜ່ານໂຄນຜ່ານຕົມມາໄດ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ ກຳລັງຊິກັບບ້ານຢູ່ ພໍ່ແມ່ພີ່ນ້ອງ ອີກປະມານບໍ່ໂດນປະມານເຄິ່ງກິໂລ ພໍ່ແມ່ພີ່ນ້ອງ ຮອດບ້ານແລ້ວເນາະ ເພາະວ່າຈາກນ້ຳໄປນີ້ກໍຊິປະມານເຄິ່ງກິໂລ ພໍ່ແມ່ພີ່ນ້ອງເອີຍ ໂອ້ ສູ້ ພໍ່ແມ່ພີ່ນ້ອງ ຖ້າບໍ່ສູ້ເນາະ ພໍ່ແມ່ພີ່ນ້ອງ ກະບ່າວຈັນກະຊິບໍ່ໄດ້ມາຢືນຢູ່ຈຸດນີ້ ພໍ່ແມ່ພີ່ນ້ອງ ຫຼືວ່າຍຶບເຖິງປານນີ້ ພໍ່ແມ່ພີ່ນ້ອງເນາະ ອັນນີ້ບ່າວຈັນສູ້ອີ່ຫຼີ ພໍ່ແມ່ພີ່ນ້ອງ ສູ້ທັງໃຈ ສູ້ທັງແຮງ ພໍ່ແມ່ພີ່ນ້ອງ ຫຼືວ່າສູ້ທັງກາຍ ພໍ່ແມ່ພີ່ນ້ອງເນາະ ເພາະວ່າຢາກຈະມີກິນມີໃຊ້ຄືໝູ່ເຂົາ ພໍ່ແມ່ພີ່ນ້ອງ ບ່າວຈັນກໍເລີຍສູ້ ພໍ່ແມ່ພີ່ນ້ອງເລີຍສູ້ ມີຫຍັງທີ່ຂວາງທາງເນາະ ພໍ່ແມ່ພີ່ນ້ອງ ຫຼືວ່າເຂດຄົນທີ່ວ່າລຳບາກທຸກຍາກ ກະບ່າວຈັນກໍເຄີຍເຂົ້າໄປຍື່ນມືຊ່ອຍ ພໍ່ແມ່ພີ່ນ້ອງ ອັນນີ້ບ່າວຈັນກໍຕອນນີ້ກໍທຳເພື່ອຄອບຄົວ ຫຼືວ່າເພື່ອເຈົ້າຂອງນຳ ພໍ່ແມ່ພີ່ນ້ອງເອີຍເນາະ ເພື່ອວ່າຈະມີເງິນໃຊ້ ຈະມີເງິນກິນໄປມື້ໆ ພໍ່ແມ່ພີ່ນ້ອງເອີຍເນາະ ໂດຍອັນນີ້ແຫຼະ ພໍ່ແມ່ພີ່ນ້ອງ ກໍຄືສິ່ງທີ່ບ່າວຈັນທຳຕອນນີ້ເນາະ ກໍຖືວ່າເປັນຄົນທີ່ວ່າພູມໃຈໃນເຈົ້າຂອງຢູ່ ພໍ່ແມ່ພີ່ນ້ອງເອີຍເນາະ ເປັນພູມໃຈນຳເຈົ້າຂອງ ເພາະວ່າເປັນຫຍັງເຖິງພູມໃຈນຳເຈົ້າຂອງ ພໍ່ແມ່ພີ່ນ້ອງ ເພາະວ່າສິ່ງທີ່ທຳທຸກມື້ນີ້ກະມັນເປັນງານທີ່ບໍລິສຸດຜຸດຜ່ອງ ພໍ່ແມ່ພີ່ນ້ອງ ເຖິງວ່າຊິໄດ້ກຳໄລໜ້ອຍເນາະ ຫຼືວ່າໄດ້ກຳໄລບໍ່ຫຼາຍເນາະ ກະບ່າວຈັນກະຍັງມີໃຈສູ້ ຫຼືວ່າໃຈເຮັດ ພໍ່ແມ່ພີ່ນ້ອງເອີຍເນາະ ໂດຍຕອນນີ້ກະບ່າວຈັນກະໄດ້ມາແລ້ວ ພໍ່ແມ່ພີ່ນ້ອງເອີຍ ດຽວຮອບຄ່ຳໆກະໄປອີກຮອບໜຶ່ງໄດ໋ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນຊ່ຳນີ້ເນາະ ບາງມື້ບ່າວຈັນກະໄປແຕ່ເຊົ້າໆ ກະຈົນຄ່ຳ ພໍ່ແມ່ພີ່ນ້ອງ ຫຼືວ່າຈົນ 3 ໂມງ 4 ໂມງ ຈັ່ງໄດ້ກັບບ້ານເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ ໂດຍຕອນນີ້ກໍໄດ້ມາແລ້ວ ພໍ່ແມ່ພີ່ນ້ອງ ກໍຖືວ່າມີຄວາມອຸ່ນໃຈ ຫຼືວ່າມີຄວາມໝັ້ນໃຈ ພໍ່ແມ່ພີ່ນ້ອງເອີຍເນາະ ໄດ້ເປັດໄດ້ໄກ່ມາ 10 ໂຕ 16 ໂຕກັນເນາະ ໂດຍຈັ່ງໃດກໍຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງ FC ເດີ ເບິດສູ່ຄູ່ສູ່ຄົນທີ່ຕິດຕາມຊ່ອງຢູທູບບ່າວຈັນຢູ່ ພໍ່ແມ່ພີ່ນ້ອງເອີຍ. ກະສຳລັບຄລິບນີ້ບ່າວຈັນກໍບໍ່ມີຫຍັງຫຼາຍເນາະ ກະຊິໄດ້ອວຍໄຊໃຫ້ພອນທາງ FC ຫຼືວ່າທີ່ຄົນທີ່ຕິດຕາມຮັບຊົມເນາະ ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ກະຄິດເງິນກໍຂໍໃຫ້ໄດ້ເງິນ ກະຄິດທອງກໍຂໍໃຫ້ໄດ້ທອງເນາະ ຄິດອະໄລກໍຂໍໃຫ້ໄດ້ສິ່ງນັ້ນເນາະ ກໍຂໍໃຫ້ໜ້າທີ່ການງານຂອງເພິ່ນກໍຂໍໃຫ້ລາບລື່ນເນາະ ຮຸ່ງເຮືອງຈະເລີນຈະເລີນທຸກຜູ້ທຸກຄົນເລີຍເນາະ. ໂດຍເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ກ່າວຄຳວ່າສະບາຍດີ ສະບາຍດີ.